ສະບາຍດີ FC ທຸກຄົນ ຊ່ວງສາຍໆ ບ່າຍໆ ມື້ນີ້ຢາກຈະພາທຸກຄົນໄປເບິ່ງເນາະ ເສັ້ນທາງເຂົ້າໝູ່ບ້ານ ບໍ່ຄິດບໍ່ຝັນວ່າວັນນີ້ມັນຈະມາເຖິງໝູ່ບ້ານຂອງພວກເຮົາ ຄືທາງພາກລັດເຂົາເຈົ້າກຳລັງປັບປຸງສ້ອມແປງເສັ້ນທາງ ໜ້າຈະເປັນເສັ້ນທາງປູຄອນກຣີດເຂົ້າໝູ່ບ້ານເຮົາ ທ່ານຜູ້ຊົມ. ຄືເຂົາເຈົ້າເຮັດໄວທີ່ສຸດ ປົກກະຕິແລ້ວຢູ່ທາງຝັ່ງລາວນີ້ນະ ເຂົາເຈົ້າກໍ່ສ້າງຖະໜົນຫົນທາງບໍ່ຄ່ອຍຈະໄວແບບນີ້ ແຕ່ອັນນີ້ຫຼາຍບໍລິສັດລົງພ້ອມກັນ ປະມານອາທິດສອງອາທິດນີ້ນະ ປັດຈຸບັນນີ້ເຮັດຮ່ອງລະບາຍນ້ຳທັງສອງຟາກທາງໃກ້ຈະສຳເລັດແລ້ວ ເຫຼືອແຕ່ປັບປຸງ ແລະກະຕຽມເທຄອນກຣີດ. ດຽວຈະພາທຸກຄົນຂີ່ໄປເບິ່ງຊົມພາບບັນຍາກາດ ວ່າມັນມີການປັບປຸງພັດທະນາແບບໄວວາ ປະເທດລາວບໍ່ເຄີຍເປັນແບບນີ້ມາກ່ອນ. ມື້ນີ້ພວກເຈົ້າຈະໄດ້ເຫັນແນ່ນອນ. ນີ້ນະທຸກຄົນ ຄືເຮົາເດີນທາງອອກມາຮອດເສັ້ນນອກແລ້ວ ເຊິ່ງວ່າໝູ່ບ້ານຈັດສັນຂອງພວກເຮົາຫ່າງຈາກຖະໜົນເສັ້ນນີ້ກະປະມານກິໂລໜຶ່ງນີ້ແຫຼະ ກິໂລໜຶ່ງ ແຕ່ວ່າກະເສັ້ນທາງກະເປັນລຸກຄຸກຄັກ ສະໄໝກ່ອນກະປູຢາງຢ່າງດີ ດຽວນີ້ຫຼາຍຟ້າສິບປີມາເສັ້ນທາງກະເປ່ເພ. ແຕ່ວ່າໂຊກດີໜ້ອຍໜຶ່ງວ່າເສັ້ນທາງ ໂຕເສັ້ນທາງຫຼັກນີ້ເຫັນບໍ່ ວິດຈາກລົດຊຸນລະມຸນກັນຢູ່ທາງໜ້າຫັ້ນປະມານອີກບໍ່ຮອດກິໂລດອກ ກະຊິແມ່ນເສັ້ນທາງປູຢາງ ເສັ້ນທາງສີ່ຫ້າເລນຂອງອັນນ່າ ເສັ້ນທາງໃຫຍ່ເລກທີ 13 ໃຕ້ ທ່ານຜູ້ຊົມເນາະ. ອັນນີ້ນີ້ເສັ້ນທາງເສັ້ນນີ້ນີ້ມັນເຮັດອອກໄປເນາະ ເຂົາເຈົ້າເຮັດອອກໄປນີ້ໄປຕໍ່ໃສ່ກັບເສັ້ນທາງມາຈາກນາເຕີຍ ເສັ້ນທາງນາເຕີຍໜອງດົງໝາກຄາຍ ແລ້ວກະຊິທະລຸລຽບແຄມງື່ມລົງໄປຫາໃສ່ກະເສດ ໂຮງຮຽນກະເສດໃຫຍ່ທີ່ສຸດຢູ່ໃນວຽງຈັນ ໂຮງຮຽນກະເສດນາບົງນະ ທ່ານຜູ້ຊົມ FC ແຟນຄລັບ ເຫັນບໍ່? ຈະເຫັນໄດ້ວ່າຢູ່ເບື້ອງຂວາມືນີ້ກະຮ່ອງລະບາຍນ້ຳເຂົາເຈົ້າເຮັດແລ້ວລຽບຮ້ອຍແລ້ວ ແລ້ວກະມາເບິ່ງທາງຊ້າຍມືນີ້ກະກຳລັງຊິເຮັດຮ່ອງລະບາຍນ້ຳໄປ. ບ້ານຂອງພວກເຮົາກະຢູ່ທາງດ້ານໃນເບື້ອງນີ້ເນາະ. ນີ້ເຂົາເຈົ້າຄືວ່າເຮັດໄວອີ່ຫຼີໃດ໋. ອັນເລື່ອງຮ່ອງລະບາຍນ້ຳໂຕນີ້ນີ້ເຮັດປະມານອາທິດດຽວນີ້ແລ້ວ ແລ້ວເບື້ອງນີ້ນະ. ສຳລັບເບື້ອງນັ້ນນີ້ກຳລັງເຮັດອີກ ກະຄາດວ່າອີກປະມານອີກອາທິດໜຶ່ງ ທາງຝັ່ງນັ້ນກະໜ້າຈະແລ້ວແລ້ວ. ບັດນີ້ແລ້ວ ແລ້ວກະຊິເລີ່ມປັບປຸງອັນນ່າ ຢູ່ເຄິ່ງກາງທາງນີ້ໄດ໋ ໃຊ້ດິນມາຖົມ ຂູດເອົາອັນນ່າ ຂູດເອົາອັນນ່າ ຫີນກາບ ຂູດເອົາຢາງໝາກຕອຍເກົ່າອອກ ແລ້ວກະຊິເອົາຢາງໝາກຕອຍໃໝ່ລົງ. ກະຄາດວ່າຄັນຖ້າເຂົາເຈົ້າເຮັດຮ່ອງລະບາຍນ້ຳສອງຟາກທາງແນວນີ້ ກະໜ້າຈະເປັນທາງປູຄອນກຣີດ ຄືກັນກັບດົງຄວາຍ ລາດຄວາຍ ຄືກັນກັບເຂດຫ້ວຍເຕີຍເນາະ ທ່ານຜູ້ຊົມ FC ແຟນຄລັບເນາະ. ເອົາ ເຮົາກະນຳສະເໜີໃຫ້ທ່ານຜູ້ຊົມໄດ້ຮັບໄດ້ຮູ້ພຽງແຕ່ສ່ຳນີ້ກະແລ້ວກັນເດີທຸກຄົນເດີ. ດຽວເຮົາມາລຸ້ນເບິ່ງວ່າອີກປະມານອາທິດໜຶ່ງຂ້າງໜ້າ ມັນຈະມີຄວາມຄືບໜ້າອີ່ຫຍັງເນາະ. ອັນນີ້ຮ່ອງລະບາຍນ້ຳໂຕນີ້ນີ້ເລິກໄດ໋ ເລິກປະມານ ໂອ້ ແມັດກວ່າພຸ້ນແຫຼະ. ໂຕນັ້ນເປັນຮ່ອງລະບາຍນ້ຳເກົ່າ ເຊິ່ງເຂົາເຈົ້າຈະຫຍັບມາເນາະ ໄລ່ໆສະເລ່ຍແລ້ວກະ ເສັ້ນທາງນີ້ກະເກືອບ 10 ແມັດໄດ໋ເນາະ ເກືອບ 10 ແມັດ. ຄັນປູຄອນກຣີດນີ້ກະ ໂອ້ ສະດວກສະບາຍ ເປັນບຸນຂອງພວກເຮົາ. ກະຄາດວ່າກ່ອນປີໃໝ່ລາວປີໜ້ານີ້ເນາະ ທີມງານບ້ານເຮົາກະໜ້າຈະໄດ້ໃຊ້ເສັ້ນທາງໂຕນີ້ແຫຼະ. ເອົາ ສູ້ຊົນຕໍ່ໄປ ເກັບເງິນກັນ ປູຄອນກຣີດຈາກໝູ່ບ້ານຈັດສັນອອກມາກິໂລດຽວເນາະ. ຄລິບນີ້ຝາກໄວ້ສ່ຳນີ້ເດີ.